ສຳລັບໃຜທີ່ຫຼົງເຂົ້າມາເບິ່ງຄລິບນີ້ ກະຢ່າລືມກົດຕິດຕາມໃຫ້ອ້າຍແດ່ເນາະ. ໂອເຄ ແລ້ວກະມື້ນີ້ເຮົາຊິມາສອນການສ້າງເພຈເຟສບຸກ ສຳລັບຄົນທີ່ມັກອັບຄລິບວິດີໂອລົງເທິງເຟສບຸກເນາະ. ວິທີການເຮັດກະອີຊີ ເຂົ້າໄປທີ່ແອັບເຟສບຸກຂອງທ່ານ ເຮົາກະມາທີ່ແອັບສຸດທ້າຍນີ້ນະ ແລ້ວກະເລື່ອນລົງມາຫາຄຳວ່າເພຈ ແລ້ວຄລິກເຂົ້າໄປ. ມາຮອດນີ້ແລ້ວກະ ເຮົາຊິເຮັດຄຳວ່າສ້າງເພຈເນາະ ເຮົາກົດຄຳວ່າສ້າງ ເຂົ້າໄປແລ້ວກະເລື່ອນກົດໃຊ້ງານ. ທຳອິດເຮົາມາຕັ້ງຊື່ເພຈເນາະ ເຮົາຢາກຕັ້ງຊື່ເພຈວ່າຫຍັງ ເຮົາຊິຕັ້ງຊື່ເຮົາວ່າຊິໃສ່ແນວໃດກໍຕາມແຕ່ ແຕ່ວ່າຂ້ອຍຊິເຮັດ. ໂອເຄ ເມື່ອເຮົາຕັ້ງຊື່ເພຈເຮົາແລ້ວ ເຮົາກໍກົດຕໍ່ໄປ ມາເລືອກໝວດໝູ່ວ່າວິດີໂອເຮົາກ່ຽວກັບຫຍັງ ກ່ຽວກັບສຸຂະພາບ ສຸຂະພາບ ວິດີໂອທຳມະດາທົ່ວໄປ ບໍ່ໃຫ້ສອນເຮັດໃຫ້ເປັນຜູ້ຮູ້ເນາະ ມີແຕ່ປະມານນີ້ເນາະ ໃສ່ຮູບພາບໜ້າປົກ ແລ້ວກໍໂປຣໄຟລ໌ຂອງເພຈເຮົາ ໃສ່ເລີຍກໍໄດ້ ແຕ່ວ່າໃສ່ ແລະ ຕອນນີ້ເຮົາກໍໄດ້ເພຈມາເປັນທີ່ຮຽບຮ້ອຍແລ້ວ. ຕອນນີ້ກໍຈະມີການໃສ່ໂປຣໄຟລ໌ບໍ ໃຫ້ໃສ່ອັນນະ ໃຫ້ເຊີນເພື່ອນມາກົດຖືກໃຈ ແລ້ວກໍໃຫ້ສ້າງໂພສລົງໄປ. ພຽງເທົ່ານີ້ເຮົາກໍຈະໄດ້ເພຈ. ໂອເຄ ກໍຖືວ່າສຳເລັດເນາະ ການສ້າງເພຈເນາະ. ຕໍ່ໄປນີ້ກໍມີແຕ່ໃສ່ຮູບ ແລ້ວກໍອັບຄລິບເຮົາລົງໄປ ແລ້ວກໍເຊີນໝູ່ມາກົດ. ໂອເຄ ກໍຖືວ່າສຳເລັດແລ້ວເນາະ ການສ້າງເພຈຂອງເຮົາ ງ່າຍໆ ສະດວກກັບມືຖື ແຕ່ວ່າເພຈຕົວນີ້ຍັງບໍ່ທັນສົມບູນເທື່ອ. ຖ້າວ່າມີຫຍັງຕ້ອງການກໍ